ຂ່າວໄທວ່າຢ້ານ PM2.5 ຍັງບໍ່ມີຄ່າສ່ຳກັບຂີ້ຝຸ່ນຢູ່ໃນທາງຫຼວງຂອງປະເທດລາວເຮົາ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບກັບຂ້ອຍ ເຈ ບໍ່ລາວ ໃນຊ່ອງຄວາມເຊື່ອ. ໃນຄລິບນີ້ເປັນຂໍ້ມູນຂ່າວສານຈາກພໍ່ແມ່ປະຊາຊົນທີ່ປຸກເຮືອນຢູ່ໃກ້ກັບເສັ້ນທາງຫຼວງ. ທ່ານຜູ້ຊົມ, ເຫດການນີ້ໄດ້ມາຈາກຄລິບວິດີໂອຈາກພົນລະເມືອງທ່ານໜຶ່ງທີ່ເພິ່ນຢູ່ໃກ້ກັບແຄມທາງ ຢູ່ບໍລິເວນເຂດໜ້າໂຮງຮຽນສ້າງຄູບ້ານເກີນ ຫຼືບໍ່ ຕາມຄລິບນີ້. ເພິ່ນອັດຄລິບໄລຟ໌ສົດອອກມາລະບາຍ. ເພິ່ນບອກວ່າ PM2.6 2.5 ຂ້ອຍບໍ່ຮູ້ຈັກ, ຂ້ອຍຮູ້ຈັກພຽງແຕ່ຝຸ່ນຢູ່ກາງທາງ ຢູ່ບ້ານເຮົາຍັງບໍລິເວນເຂດບ້ານເກີນວ່າຊັ້ນ, ແນມຈົນບໍ່ເຫັນທາງ, ມັນກາຍເປັນໝອກປິດບັງ. ຖ້າຜູ້ໃດມີລົດຈັກ ຂີ່ລົດຈັກ, ນັ້ນກໍຄືໂອກາດທີ່ຈະສູບເອົາຂີ້ຝຸ່ນເຂົ້າໄປເຕັມໆປອດນັ້ນມີຫຼາຍ. ເພິ່ນບອກວ່າເພິ່ນຢູ່ນີ້ຫຼາຍເດືອນຫຼາຍຟ້າຫຼາຍປີ ຈົນເຮັດໃຫ້ເພິ່ນໄອລະອອກເລືອດ, ປອດແຫ້ງ, ເຈັບຄໍ. ເພິ່ນວ່າເປັນຍ້ອນຂີ້ຝຸ່ນມາຈາກເສັ້ນທາງນີ້ແຫຼະ. ມັນຈະເປັນແນວໃດ? ມັນຝຸ່ນຫຼາຍປານໃດ? ໄປເບິ່ງຄລິບນີ້ສາກ່ອນ ແລ້ວພວກເຮົາຈຶ່ງມາພໍ້ກັນໃນຊ່ວງຕໍ່ໆໄປ. ໄປກັນເລີຍ. ເຫັນຮອດທາງເລີຍໄດ໋ ໄປກໍບໍ່ໄດ້ໄດ໋. ຈັກຜູ້ຊິເປັນ ຈັກຜູ້ຊິເປັນປອດ ຈັກຜູ້ຊິເປັນຫຼອດລົມເລືອດອອກ ເລືອດອອກຈາກຄໍ. ຄູ່ມື້ນີ້ນະ ເລືອດອອກຈາກຮູຄໍ. ທັງເປັນຫຼອດລົມອັກເສບ ທັງປອດອັກເສບ. ເບິ່ງຊ່ອຍກັນເດີທຸກຄົນ. ພຸ້ນນະ ເບິ່ງໂລດຈົນບໍ່ເຫັນທາງເລີຍ ໄປກໍບໍ່ໄດ້. ບໍ່ແມ່ນຕັ້ງເວົ້າໄດ໋. ພຸ້ນ ເບິ່ງໂລດ ຄັນເຫັນບໍ່ນີ້ທາງນີ້ ຄັນຜູ້ໃດເຫັນແດ່ທາງ ມັນບໍ່ໄດ້ເຫັນຮອດທາງເລີຍໄດ໋ ໄປກໍບໍ່ໄດ້ໄດ໋ ທາງນີ້ບໍ່ເຫັນ. ເບິ່ງຊ່ອຍກັນ ພຸ້ນ. ຄັນບໍ່ຊັ້ນກໍມັນຊິເອົາມາຖົມ ບໍ່ຕ້ອງເອົາມາຖົມໄດ໋ ດິນນີ້ນະ. ຄັນຫາວ່າບໍ່ຖົມນະ ແລ້ວກໍບໍ່ເປັນຈັ່ງຊີ້ ຄັນບໍ່ຖົມນະ. ເບິ່ງເອົາໂລດ ເອົາໂລດ. ນີ້ເອົາ ພວກເຈົ້າເບິ່ງເອົາເດີ ເບິ່ງຊ່ອຍກັນ ເບິ່ງເອົາ. ຄັນບໍ່ຖົມນະ ບໍ່ເປັນຈັ່ງຊີ້ທາງນີ້ນະ. ອັນນີ້ເອົາມາຖົມໃສ່ນະ ເອົາມາຖົມເຮັດຫຍັງ? ປະໃຫ້ມັນເປັນຂຸມໂລດ. ຄັນຖົມແລ້ວກໍຕ້ອງຮັບຜິດຊອບ ຫົດນ້ຳຫົດໃນລະບໍ່ເດ້. ອັນນີ້ຖົມແລ້ວລະແລ້ວນະ ຫົດຈັກສອງສາມມື້ໃຫ້ມັນແໜ້ນກໍໄດ້ເດ້. ເບິ່ງເອົາໂລດເດີ ຄັນວ່າຜູ້ຂ້ານີ້ເວົ້າຕົວະເວົ້າຫຍັງນະ ກໍມາເບິ່ງນຳກັນ. ມັນເຫຼືອເຫດເຫຼືອຮ້າຍ. ຄັນວ່າ ໂອ້ ຜິດເດີ ຊີ້ກະແລ້ວແຕ່ຊິພິຈາລະນາເນາະ. ຄັນເວົ້າສ່ຳນີ້ວ່າຜິດນີ້ ຄັນບໍ່ມີຄົນເວົ້ານີ້ນະ ໃຜກໍຊິບໍ່ຮູ້ບໍ່ເນາະ. ແຕ່ວ່າຂ້ອຍນີ້ເປັນຄົນເຈັບຄົນເປັນນະ ຂ້ອຍຈົນບໍ່ດີເດີທຸກມື້ນີ້ນະ. ເປັນໄອລົງປອດ ຈັກປອດ ຈັກລົມ ຫຼອດລົມອັກເສບ ຈັກວ່າຄໍບາດຈົນຮາກອອກເລືອດ. ເບິ່ງນຳກັນພີ້ແຫຼະ. ອັນອື່ນກໍບໍ່ວ່າດອກ ຄັນບໍ່ມີເຈັບມີເປັນກໍບໍ່ໄດ້ເວົ້າເດີທຸກຄົນ. ອັນນີ້ນີ້ນະ ມີເຈັບມີເປັນຈົນປ່ວຍຈົນໂຊເດີ ຍ້ອນນີ້ນະ. ກໍຊິແກ້ໄຂແນວໃດ ກໍຂໍເຊີນໃຫ້ທຸກຄົນຫັ້ນສະເໜີນຳກັນ ມາແກ້ໄຂຊ່ອຍກັນເດີ. ບໍ່ຊ່າງຊິເວົ້າ ຄັນເວົ້າກໍຄືຊິວ່າວ່າໜັກຫຼາຍ. ເບິ່ງໂລດ ຍາມມື້ແລງກໍນອນບໍ່ໄດ້ ຍາມມື້ສວຍກໍກິນບໍ່ໄດ້ ຢູ່ບໍ່ໄດ້ ຊິເຮັດຈັ່ງໃດ ເປັນຈັ່ງຊີ້ນະ. ຄັນເອົາມາໃສ່ແລ້ວກໍມາຢຽບຊະໃຫ້ມັນດີໆ ແລ້ວກໍມາຫົດນ້ຳໃຫ້ຈັກສອງສາມວັນນະ ໃຫ້ດິນມັນແໜ້ນ ກໍບໍ່ໄດ້ ກໍບໍ່ປານນີ້. ອັນນີ້ເອົາດິນມາຖອກໃສ່ ແລ້ວເອົາລົດກວາດໃສ່ລະໜີ ບໍ່ຫົດບໍ່ຫຍັງນະ ມັນບໍ່ແໜ້ນໄດ໋ດິນນີ້ນະ. ລົດຢຽບມາແລ້ວມັນເປັນຝຸ່ນເບິດນີ້ນະ ຫົດຈັກສອງສາມເທື່ອກໍໄດ້ນະ ພໍໃຫ້ມັນດິນແໜ້ນນີ້ນະ ແລ້ວກໍເອົາລົດໂລຢຽບໃສ່ ຄັນຊິເອົາມາເທກໍໄດ້ນະ. ພວກເຈົ້າມີຄວາມຮູ້ສຶກຈັ່ງໃດ? ຂ້ອຍນີ້ຄັນເວົ້າແລ້ວຂ້ອຍຢາກໄຫ້ໂລດ ຄວາມຂ້ອຍເສຍໃຈ ເຈັບເປັນນະ ຈົນຊິຕາຍ ຍ້ອນວ່າມັນເປັນຈັ່ງຊີ້ທາງ. ຖ້າເບິ່ງໂລດ ແລ້ວຖ້າເບິ່ງ ລົດນີ້ບໍ່ມີດອກ ຄັນລະ 10 ແມັດນະ ມີແຕ່ຄັນລະ 20 30 ແມັດ ຄວາມຍາວຂອງລົດ ຄັນໃດກໍໄດ້ນະ. ບໍ່ເຮັດຫຍັງເລີຍ ຫັນໃຈກໍບໍ່ໄດ້ເລີຍ ເຮັດຈັ່ງໃດ? ສິ່ງສຳຄັນລະບໍ່ຕ້ອງມາຖອກໃສ່ດິນນະ ຄັນຖອກໃສ່ລະ ລົດນະແຮ່ງດີເທົ່າໃດນະ ລົດແຮ່ງແລ່ນໄວ. ຄັນວ່າບໍ່ຕ້ອງເອົາມາເທໃສ່ ມັນເປັນຂຸມເປັນຫຍັງນະ ເຂົາກໍຄ່ອຍໄປ ມັນກໍບໍ່ໄດ້ເປັນຈັ່ງຊີ້. ພວກເຈົ້າເບິ່ງ ແຕ່ເຊົ້າຈົນເທົ່າຄ່ຳ ມັນຈັກຊົ່ວໂມງນີ້ນະ ກິນຂີ້ຝຸ່ນນີ້ນະ. ໂອ້ຍ ແຫ້ງໆນະ ຢູ່ກໍບໍ່ໄດ້ ແມ່ແພງຊິຕາຍແລ້ວເດ້. ຂ້ອຍກໍໄລ່ໄປຊີ້ແຫຼະ ເພາະວ່າບາງເທື່ອມີຄົນອີ່ຕົນ. ເຈົ້າເບິ່ງເອົາໂລດ ບໍ່ແມ່ນຂ້ອຍນີ້ເວົ້າຫຼິ້ນເວົ້າຫຍັງ ວ່າຂ້ອຍນີ້ເຫັນແກ່ໂຕ ເພາະຂ້ອຍກໍບໍ່ໄດ້ເວົ້າພຸ້ນ. ເຈົ້າເບິ່ງພຸ້ນ ລົດແຕ່ລະຄັນນະ ຍາວ 30 ແມັດ. ຕິເຂົາເຈົ້າກໍບໍ່ໄດ້ດອກລົດນະ ຕິທາງເຮົານີ້ມັນບໍ່ດີນະ. ຄັນເຮັດໃຫ້ມັນດີກວ່ານີ້ນະ ມັນກໍບໍ່ເປັນຈັ່ງຊີ້. ເຈົ້າເບິ່ງເດີ ເຈົ້າເບິ່ງໂລດ ເບິ່ງຊ່ອຍກັນ. ຄັນໃຜຜິດກໍເວົ້າ ໃຜຖືກກໍເວົ້າ. ຄັນຂ້ອຍເວົ້າຜິດກໍລະເວົ້າໂລດ. ແຊຊ່ວຍຂ້ອຍເດີທຸກຄົນ ໃຫ້ໃຜກໍຮູ້ ໃຜກໍເຫັນນຳກັນ. ເຂົາຈະຄ່ອຍບໍ່ເວົ້າວ່າຂ້ອຍມີຜູ້ດຽວ. ຈັ່ງໃດເຂົາຊິເວົ້າວ່າຄົນອື່ນບໍ່ຮ້ອງບໍ່ໂຮ. ຂ້ອຍຄືວ່າພິລຶກແທ້ ຂ້ອຍຄືວ່າຮ້ອງໂຮຜູ້ດຽວຂ້ອຍ. ມັນບໍ່ແມ່ນ. ພວກເຈົ້າບໍ່ເປັນຂ້ອຍ ພວກເຈົ້າບໍ່ຮູ້. ເບິ່ງໂລດທຸກຄົນ ພຸ້ນ ບໍ່ເຫັນຫຍັງເລີຍ ພຸ້ນ ບໍ່ເຫັນຫຍັງເລີຍທຸກຄົນ. ທຸກຄົນເຫັນແລ້ວຫຼືຍັງ? ຕັ້ງແຕ່ຂ້ອຍເກີດມານະ ຂ້ອຍວ່າເຮືອນຂ້ອຍຢູ່ແຄມທາງມັນມີຝຸ່ນແລ້ວ ແຕ່ມັນຍັງບໍ່ທໍ່ຝຸ່ນໃນຄັ້ງນີ້. ອັນນາ PM 2.5 ນີ້ ເຮົາຍັງແນມເຫັນເປັນລັກສະນະຄືໝອກຄວັນສີຂາວໆໄດ໋. ແຕ່ໂຕນີ້ມັນບໍ່ໄດ້ເປັນໝອກຄວັນສີຂາວໆ ມັນເປັນຝຸ່ນລະອອງ ເປັນຂີ້ດິນນະ ລະອອງມາຈາກຂີ້ດິນຢູ່ຕາມທາງ. ເພິ່ນບອກວ່າການສ້າງທາງເປັນຫຍັງບໍ່ສ້າງໃຫ້ມັນມີມາດຕະຖານແດ່? ເຫັນເປັນຫຼຸມເປັນບໍ່ ໄປຈົກໄປຂົນເອົາດິນມາດຸດ ໄປດຸດເອົາດິນມາ ໄປຂົນເອົາດິນມາຖອກໃສ່ ຢຽບໆແລ້ວກໍໄປ. ໃນເມື່ອດິນນີ້ແຫ້ງ ມັນກໍກາຍເປັນຝຸ່ນ. ຝຸ່ນ PM 2.5 ມັນຮ້າຍແຮງສ່ຳໃດ? ເປັນຫຍັງໜ່ວຍງານທີ່ກ່ຽວຂ້ອງຄືບໍ່ພາກັນລະມັດລະວັງແດ່? ຄິດແຕ່ວ່າ ໂອ້ ທາງເປັນຫຼຸມ ຢາກປົວແປງໃຫ້ທາງບໍ່ໃຫ້ມັນເປັນຫຼຸມ ໃຫ້ລົດແລ່ນສະດວກ. ແຕ່ເສັ້ນທາງເປັນຫຼຸມ ມັນຍັງບໍ່ຮ້າຍແຮງທໍ່ກັບຝຸ່ນ PM 2.5 ຊ້ຳນາ. ເປັນຫຍັງໜ່ວຍງານທີ່ກ່ຽວຂ້ອງຂອງບ້ານເຮົາຈຶ່ງບໍ່ມີຄວາມຮູ້ຄວາມສາມາດ ຈຶ່ງບໍ່ຄິດຄຳນຶງເຖິງເລື່ອງນີ້ແດ່? ທົ່ວໂລກເຂົາປະກາດເປ້ງໆ ບໍ່ໃຫ້ມີຝຸ່ນ PM 2.5 ແຕ່ໜ່ວຍງານມາປົວແປງທາງ ກັບກາຍໃຫ້ມັນມີຝຸ່ນ PM 2.5 ມັນກົງກັນຂ້າມກັນບໍ່? ກົງກັນຂ້າມກັນ. ມັນຈຶ່ງກາຍໃຫ້ເກີດຫາງສຽງຂອງປະຊາຊົນຢູ່ບໍລິເວນລິມທາງເສັ້ນນີ້ ໄດ້ອອກມາອັດຄລິບລະບາຍເນາະ. ເພິ່ນບອກວ່ານະ ຄັນອອກມາລະບາຍເວົ້າຄວາມຈິງ ສຳພັດວ່າເປັນການຕຳໜິຕິເຕືອນ ຊິຈັບໄປປັບໄປໄໝແນວນັ້ນແນວນີ້. ລາວບອກວ່າຈັບກະຈັບ ລາວວ່ານະເນາະ. ແຕ່ວ່າອີງຕາມຄຳເວົ້າຂອງທ່ານປະທານປະເທດຂອງພວກເຮົາ ໃນການສະເຫຼີມສະຫຼອງພັກປະຊາຊົນປະຕິວັດລາວ 70 ປີ ລາວບອກວ່າ ໃຫ້ປະຊາຊົນຈົ່ງຊ່ວຍກັນເປັນຫູເປັນຕາ ເບິ່ງການທຳງານຂອງພະນັກງານລັດ, ພາກລັດ, ບ່ອນໃດເປັນຕາຕິກໍຕິ, ບ່ອນໃດເປັນຕາເຕືອນກໍເຕືອນ, ເພື່ອໃຫ້ກົງຈັກລັດຂອງພວກເຮົານີ້ທຳງານໃຫ້ມັນຖືກຕ້ອງ. ທຳງານໃຫ້ມັນມີຄຸນນະພາບ ແມ່ນບໍ່ລະ? ມັນຖືກຕ້ອງ. ກົດໝາຍບ້ານເຮົາມັນກໍມີມາແລ້ວ 10 30 ປີແລ້ວ, ແຕ່ວ່າໜ່ວຍພາກການປະຕິບັດ ປະຊາຊົນຍັງຖືກເອົາລັດເອົາປຽບຢູ່. ການທີ່ປະຊາຊົນຕຳໜິຕິເຕືອນນະ ເພື່ອຢາກໃຫ້ປະເທດຊາດບ້ານເມືອງເຮົາ ມັນຈະເລີນກ້າວໜ້າ ແລະ ມີຄຸນນະພາບ. ທຸກຄົນຕຳໜິຕິເຕືອນການເຮັດວຽກຂອງພາກລັດ ເພາະຢາກໃຫ້ບ້ານເຮົາຈະເລີນຮຸ່ງເຮືອງ ກ້າວໜ້າສ່ຳປະເທດອື່ນ. ບໍ່ແມ່ນວ່າຕຳໜິຕິເຕືອນ ແລະ ເຮັດໃຫ້ບ້ານເຮົາຖອຍຫຼັງ, ມັນບໍ່ແມ່ນນະທ່ານຜູ້ຊົມເນາະ. ອັນນີ້ກໍເປັນຄວາມໃນໃຈຂອງປະຊາຊົນອີກທ່ານໜຶ່ງທີ່ລາວອັດຄລິບອອກມາ. ເອົ້າ ໃຜມີຄຳຕຳໜິຕິເຕືອນ, ຄຳຕຳໜິຕິຊົມແນວໃດກໍສົ່ງມາໃຕ້ຄອມເມັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.